ສະບາຍດີວັນຈັນເດີເບິດທຸກຄົນ. ຄລິບນີ້ພວກແລກໍຍັງຢູ່ທີ່ເຮືອນນ້ອງ ມາຢາມນ້ອງກໍຍັງບໍ່ໄດ້ກັບເທື່ອ ກໍປະມານສອງສາມມື້ພຸ້ນແຫຼະຈຶ່ງຊິກັບ. ຢ່າງທີ່ວ່າກັນໄປເລາະໄປທ່ຽວແຖວນີ້ຢູ່ທຸກຄົນ ວ່າມັນມີຫຍັງແດ່. ຄລິບນີ້ກໍຕໍ່ຄລິບກ່ອນເລີຍ. ມື້ນີ້ພວກແລພາກັນນັ່ງຫຼິ້ນເນາະ ຕາມອັດທະຍາໄສ ແລ້ວກໍເບິ່ງຮູບແຕ່ງງານ ຮູບພຣີເວັດດິ້ງຂອງນ້ອງ. ຈັກໜ້ອຍກໍຊິພາກັນໄປເລາະຫ້າງແຖວນີ້ລອງເບິ່ງເນາະ ເພາະວ່ານ້ອງວ່າເຄື່ອງຢູ່ແຖວນີ້ຖືກໆ. ດຽວລອງໄປເບິ່ງເນາະວ່າຈະຖືກແທ້ບໍ່. ແລະເບິ່ງຮູບພຣີເວັດດິ້ງນ້ອງກໍເປັນຕາແພງຕາແພງ. ເສຍດາຍຂະໜາດຕອນມື້ແຕ່ງງານຫັ້ນແລ້ວບໍ່ໄດ້ມາຊ້ຳ. ພາກັນລົມກັນນະ ເທ່ວ່າພາກັນຕື່ນເຕັ້ນຖ້າດອງນ້ອງ. ບັດມື້ດອງແທ້ໆແລ້ວພັດວ່າໄດ້ໄປລາວເນາະ ບໍ່ໄດ້ຢູ່ນຳນ້ອງຊ້ຳ. ເບິ່ງຮູບແລ້ວ ແລ້ວກໍພາກັນຊິຈິບກາເຟ. ນ້ອງໄປເຮັດກາເຟໂຕລະກຽມມາໃຫ້ນີ້ ມັນຈະເປັນຈອກນ້ອຍໆແນວນີ້ ແລ້ວກໍກິນກໍທຸກຄົນ. ມື້ນີ້ຫັ້ນແລ້ວກໍກິນໄປຈອກໜຶ່ງ. ໝໍວ່າຖ້າຢາກກິນກາເຟແຮງແມ່ນກິນໄດ້ ແຕ່ວ່າບໍ່ໃຫ້ກິນຫຼາຍ. ມື້ໜຶ່ງກໍຈະມີລິມິດເນາະວ່າເທົ່າໃດເທົ່າໃດ ຫຼືວ່າກາເຟໂຕລະກຽມຈອກນ້ອຍໆຫັ້ນແມ່ນໃຫ້ກິນໄດ້ເລີຍມື້ລະຈອກເພິ່ນວ່າ. ແຕ່ແລກໍບໍ່ຄ່ອຍໄດ້ກິນດອກທຸກຄົນ ດົນໆຊະແລ້ວຈຶ່ງກິນຈອກໜຶ່ງ ເປັນເດືອນສອງເດືອນຈຶ່ງກິນ. ແລ້ວກໍພາກັນອອກມາຫ້າງແລ້ວ ຫ້າງຢູ່ນີ້ກໍໃຫຍ່ເຕີບເລີຍ. ມາຮອດເຄື່ອງກໍຖືກຄືນ້ອງວ່າອີ່ຫຼີ ປ້າ ແລກໍໄດ້ຫຼາຍຊຸດເລີຍເຄື່ອງເອດ້ານະ. ເຄື່ອງຈະຖືກກວ່າບ່ອນທີ່ພວກແລຢູ່ເນາະ ແລ້ວກໍງາມອີກທຸກຄົນ. ຄືຂອງຫຼິ້ນເອດ້ານີ້ ພວກແລເຄີຍຖາມລະເຊັດປະມານນີ້ນະ ຢູ່ບ່ອນພວກແລຢູ່ນະບໍ່ຫຼຸດລະເປັນພັນສອງພັນນະທຸກຄົນ. ແຕ່ວ່າຢູ່ນີ້ຫັ້ນມີສ່ວນລົດອີກ ມີແຕ່500ໜຶ່ງ. ວ້າ ເອດ້າກໍຮີບຊື້ມາເລີຍ. ສະອອນວ່າເຄື່ອງຍັງບໍ່ຂຶ້ນແຮງຫັ້ນນະ ຢູ່ເມືອງນີ້ຍັງບໍ່ແພງແຮງ. ຢູ່ບ່ອນພວກແລຢູ່ ປ້າໂທ້ ຄ່າຄອງຊີບໂຫດຂະໜາດ ບໍ່ວ່າຈະເປັນຄ່າອາຫານ ຄ່າບ້ານ ຄ່າອີ່ຫຍັງກໍຄືໂຫດສຸດໆ. ແລະກັບມາເຮືອນກໍພາກັນຫາເຂົ້າແລງກິນ. ນ້ອງກໍແຕ່ງກິນຖ້າເນາະ ກໍຈະມີຊຸບ ມີແກງຖົ່ວລູກໄກ່ ແລ້ວກໍຈະມີຫຸງເຂົ້າເດ້. ອາຫານສະໄຕແບບນີ້ ແບບຄອບຄົວທາງຍ່າຂອງແລນະ ເພິ່ນຈະມັກໆກິນໄດ໋. ນີ້ແລ້ວກໍເຮັດສະຫຼັດແປະໃສ່ທຸກຄົນ ກິນງ່າຍໆເນາະ ແລ້ວກໍແຊບ. ແລະນ້ອງເຂີຍນະກໍມັກປາຄືກັນ ເພິ່ນກໍລ້ຽງປາໂຕໜຶ່ງຕາແພງຕາແພງ. ເຮືອນນ້ອງນະເບິ່ງມຸມໃດກໍເປັນຕາຢູ່ຕາຢູ່ທຸກຄົນ ລາວຈັດບ້ານງາມໆຊະ. ຄືແລວ່າແຫຼະ ເປັນເຮືອນທີ່ບໍ່ກວ້າງປານໃດ ແຕ່ວ່ານ້ອງນະຈັດເຮືອນໄດ້ງາມແຮງ ລາວຕົບແຕ່ງນະ ແຕ່ລະມຸມບ້ານກໍຄືເປັນຕາແພງຕາແພງ. ແລະແລ້ວກໍພາກັນກິນເຂົ້າ ເອດ້າກໍຖືກໃຈສຸດ ມີຊຸບອັນນີ້. ເອດ້າຈະໄປຢູ່ລາວ 2 ເດືອນ ແລະຈະໄດ້ຊື້ຂອງກິນເມືອໄວ້ແຕ່ງໃຫ້ລາວທຸກຄົນ ປະເພດຖົ່ວລູກໄກ່ບໍ ຫຼືວ່າຊອສໝາກເລັ່ນເຂັ້ມຂຸ້ນບໍ ຫຼືວ່າເມັດຖົ່ວທີ່ເອົາມາເຮັດຊຸບອັນນີ້ ແລະກໍຈະໄດ້ຊື້ເມືອໝົດທຸກຄົນ ວ່າເຮັດໃຫ້ເອດ້າກິນຢູ່ 2 ເດືອນ ພຸ້ນ ຢ້ານລາວຄິດຮອດອາຫານນະ. ນີ້ແຫຼະ ກິນເຂົ້າມື້ນີ້ກໍພ້ອມດ້ວຍຄອບຄົວເນາະ ມີເອື້ອຍ ມີປູ່ຍ່າ ມີນ້າ ມີຄອບຄົວຂອງນ້ອງໆ. ມາຫານ້ອງນະມ່ວນແທ້ມ່ວນວ່າ ພາກັນລົມກັນເນາະ ແທ້ວ່າທຸກຄົນເມົາມອຍຫອຍສັງ ໂດຍສະເພາະມານັ່ງຢູ່ລະບຽງນີ້. ອັນນີ້ຄືມຸມລະບຽງ ນ້ອງຈະຈັດເຮັດເປັນໂຊນປຶ້ມ ແລ້ວກໍເອົາກາຕູນຜີນ້ອຍໆນະມາໃສ່ທຸກຄົນ ແລະຫົວໄດ້ຫົວວ່າມັນເປັນຕາຊັງດີ ກັບທຽນອັນນີ້ກໍເປັນຕາຊັງດີ. ສ່ວນວ່າຟ້າກັບນ້ອງເຂີຍເພິ່ນກໍພາກັນຫຼິ້ນເກມທຸກຄົນ ພາກັນຫຼິ້ນເກມເຕະບານ. ໂອ້ໂທ້ ບໍ່ທຳມະດາ ມີຍົດເປັນລຸງເປັນນ້ອງເຂີຍ ແຕ່ວ່າອາຍຸເກືອບສ່ຳໆກັນ ກໍເລີຍເອີ້ນກັນສ່ຽວເລີຍຊະສອງຄົນ. ສ່ວນພວກແລນັ້ນກໍພາກັນນັ່ງຢູ່ລະບຽງ ກິນກະແລັມ ກິນຂອງຫວານ ກິນນ້ຳຊາ ກະລົມກັນເນາະ ເມົາມອຍຫອຍສັງຕາມເຄີຍ ພາກັນຈິບຊາເນາະ. ບັນຍາກາດດີໆແຖວນີ້ເນາະທຸກຄົນ ອາກາດກໍດີແຮງ. ດ້ານກໍຖືກອົກຖືກໃຈສຸດໆເລີຍ ບໍ່ຢາກເມືອເພິ່ນວ່າ ເພິ່ນຢາກຢູ່ນຳເອື້ອຍເພິ່ນເນາະ ຂໍແທ້ຂໍວ່າຢາກຢູ່ຕໍ່ ແລະກໍເລີຍບອກວ່າ ໂອເຄ ຈິປະໄວ້ຢູ່ນີ້ຊະ ບໍ່ເອົາເອດ້າເມືອ. ແລະແລ້ວປູ່ກໍອອກມານັ່ງນຳ ນ້ອງເຂີຍກໍອອກມານັ່ງນຳ ຟ້າກໍມາ ເລີຍພາກັນນັ່ງລົມກັນຈົນຮອດ 1 ໂມງ 2 ໂມງກາງຄືນ. ທຸກຄົນຄິດເບິ່ງ ຢູ່ພີ້ຈະພາກັນນອນເດິກແຮງໃດ໋ພວກແລນະ ນອນແບບ 1 ໂມງ 2 ໂມງກາງຄືນ ແລ້ວກໍຕື່ນພຸ້ນລະ 10 ໂມງເຊົ້າພຸ້ນນະທຸກຄົນ 10 ໂມງເຊົ້າ 11 ໂມງເຊົ້າຈັ່ງຊີ້ລະຕື່ນນະ. ພາກັນນັ່ງລົມກັນຮອດ 2 ໂມງເນາະ ຈົນວ່າຢາກນອນ ກໍເລີຍພາກັນມາປູບ່ອນນອນ. ທຸກຄົນກໍຊິສົງໄສແລ້ວເນາະວ່າພວກແລຊິນອນໃສແບບຫຼາຍຄົນແຮງ. ກໍນີ້ແຫຼະທຸກຄົນ ນອນຕາມໂຊຟາ ເພາະວ່າໂຊຟາຈະເປີດອອກເຮັດເປັນບ່ອນນອນໄດ້ນະ. ນ້ອງກໍຊື້ຕຽງແບບອັນນີ້ຫັ້ນນະ ເປົ່າລົມໃສ່ເອົານະ ມາສອງຕຽງ ຊິໃສ່ບ່ອນພື້ນນີ້ຕຽງໜຶ່ງ ແລ້ວກໍຈະໄປໃສ່ອີກຫ້ອງໜຶ່ງຫັ້ນຕຽງໜຶ່ງ. ປູ່ກໍຊິໄປນອນຫ້ອງນັ້ນ ແລກັບເອດ້າກໍນອນໂຊຟາ ຍ່າກັບນ້າກໍນອນຕຽງໂຕຢູ່ພື້ນຫັ້ນ ເອື້ອຍນະກໍນອນອີກໂຊຟາໜຶ່ງ ຟ້າກໍແມ່ນນອນນອກລະບຽງທຸກຄົນ. ມ່ວນເນາະ ໄດ້ຢູ່ແບບຄອບຄົວ. ມາກ່ອນໄປແລ້ວກໍມາຂໍຂາຍເຄື່ອງກ່ອນເດີ. ມາເບິ່ງສານສະກັດໄຟເບີໝາກນອດທຸກຄົນ ແລະໃສ່ໃຫ້ຈຸກໆ ສົມພໍໃຜກິນກໍແບບຕິດໃຈເອົາແທ້ວ່າ ມີທັງໄຟເບີແທ້ຈາກໝາກນອດ ພຣີໄບໂອຕິກ ໂປຣໄບໂອຕິກ ຄົບສຸດ ແຖມມີຄໍລາເຈນ ວິຕາມິນຊີສູງໃຫ້ນຳ. ໃຜທີ່ແບບວ່າແອວໜາແຮງ ພຸງໝານ້ອຍໝາໃຫຍ່ຫຼາຍແຮງ ເອົາໂຕນີ້ໄປໂດບໃສ່ຄັກໆໂລດເດີ ກິນທຸກມື້ທຸກມື້ເດີທຸກຄົນ ຈະຄັກແຮງໂຕນີ້ນະ. ຊ່ວງນັ້ນແຫຼະກິນປະຈຳກໍຄືໂລ່ງ ໂລ່ງສະບາຍແຮງ ຜິວກໍຮູ້ສຶກວ່າແບບມີອໍຣາຂຶ້ນ ເຖິງວ່າຈະບໍ່ຂາວຈັ້ວ ແຕ່ກໍຮູ້ສຶກວ່າຕົວເອງມີອໍຣາຫັ້ນນະ. ຄັນບໍ່ກິນແມ່ນໜ້າຈະເປັນມືດໆຊະທຸກຄົນ. ເວົ້າແທ້ເດ້ ຄັນລຳໄສ້ເຮົາສະອາດ ເຮົາກິນໄຟເບີແທ້ ກິນວິຕາມິນຊີ ກິນຄໍລາເຈນນະ ໂອ້ ຈະຮູ້ສຶກແຕກຕ່າງເລີຍ. ຊ່ວງນີ້ແຫຼະເຮັດໂປນະ ໃຜກະຕຸ້ນເອົາແທ້ວ່າ ທັງໂປໜຶ່ງແຖມໜຶ່ງ ໂປທົດລອງ ລາຄາຖືກໆ ແລ້ວກໍແບບລູກຄ້າປະຈຳເນາະ ເອົາຫ້າຫໍ່ເລີຍ ໄດ້ລາຄາຕົວແທນ. ຕ້ອງຈັດເດີ ເຫັນຜົນໃນໜຶ່ງຖົງ. ແຕ່ຄິງຄອຟຟີກໍຍັງເຫຼືອບໍ່ຫຼາຍເດີທຸກຄົນ ໃຜຢາກໄດ້ກໍຄືຮີບຕຸ້ນເລີຍ. ແຊບແທ້ແຊບວ່າເດີ ຄິງຄອຟຟີນະ ເຂັ້ມຂຸ້ນ ກົມກ່ອມ ແຊບ ຫອມມັນສຸດໆ ແຕ່ວ່າບໍ່ມີນ້ຳຕານ ບໍ່ມີຄໍເລສເຕີຣອລເດີ. ນີ້ຜູ້ສູງອາຍຸ ມີໂລກປະຈຳໂຕ ກິນໄດ້ສະບາຍເລີຍ. ປູ່ຊວນຍ່າທວດກໍກິນຕະຫຼອດ. ສ່ວນວ່າວິຕາມິນອາຫານເສີມສຳລັບໄທຣອຍ ສຳລັບກະດູກກໍພ້ອມສົ່ງບໍ່ຫຼາຍ. ໂຕເຊເລນນີ້ ໃຜທີ່ເປັນແບບຂໍ້ໜຽງຂໍ້ເອີ້ມ ເປັນໄທຣອຍນະ ຊີວິດຍັງຍາກຂະໜາດ ເອົາໄປກິນເດີທຸກຄົນ. ໂຕກະດູກຄືກັນ ໃຜທີ່ເຈັບຂໍ້ເຈັບເຂົ່າມາຫຼາຍປີ ແຮງໜາວແຮງເຈັບ ກິນຫຍັງກໍບໍ່ເຊົາ ນີ້ເອົາໂຕນີ້ໄປກິນເລີຍ ມັນອັດແໜ້ນແຮງເນາະ 1650 ມິນລີກຣາມ. ໂຕນີ້ນະ ໃຜກິນຖືກຄັກໆນີ້ ເຫັນຜົນໃນກ່ອງແລກເລີຍ. ເປັນປະດົງຂໍ້ ກະດູກຜຸ ກະດູກຜ່ອຍ ກໍເອົາໄປກິນໃສ່ເລີຍເດີທຸກຄົນ.